ນີ້ຄືຂຸມພະລັງນະວັດຕະກຳການກະເສດລຸ້ນໃໝ່ ເຈົ້າອຽງ 30 ລິດ. ພັດທະນາຈາກສາຍພັນເຈົ້າອຽງ 10 ລິດ ແລະ ເຈົ້າອຽງ 16 ລິດ. ຍົກລະດັບການບິນ, ກ້າວຂ້າມຂີດຈຳກັດ, ເພີ່ມຄວາມແຂງແກ່ນ, ເສີມສ້າງສັກກະຍະພາບໃຫ້ລ້ຳຍິ່ງຂຶ້ນ. ເຈົ້າອຽງ 30 ລິດ ຄືໂດຣນການກະເສດຂະໜາດໃຫຍ່, ບັນຈຸຂອງເຫຼວໄດ້ເຖິງ 30 ລິດ, ຊ່ວຍເພີ່ມພື້ນທີ່ການເຮັດວຽກຕໍ່ຮອບບິນໄດ້ຫຼາຍຂຶ້ນ. ມໍເຕີ ແລະ ໃບພັດຊົງພະລັງຫົກມໍເຕີ ເຮັດໃຫ້ຊົງໂຕໄດ້ດີ. ພ້ອມດ້ວຍຫົວພົ່ນແປດຫົວ ທີ່ຄຳນວນອັດຕາສະເປໄດ້ຢ່າງຖືກຕ້ອງ, ປັບອັດຕາສ່ວນໃຫ້ເໝາະສົມກັບທຸກສະພາບພືດ. ຄວາມໄວໃນການເຮັດວຽກ 70 ເຖິງ 90 ໄຮ່ຕໍ່ຊົ່ວໂມງ ທີ່ອັດຕາການພົ່ນ 2 ຫາ 10 ລິດຕໍ່ 1 ໄຮ່, ລັດສະໝີສະເປກວ້າງສູງສຸດເຖິງ 8 ແມັດ, ເຮັດໃຫ້ວຽກແລ້ວໄວຂຶ້ນ. ເຈົ້າອຽງ 30 ລິດ ຕອບໂຈດກະເສດຕະກອນຍຸກໃໝ່. ເຮັດວຽກໄດ້ two in one ທັງພົ່ນ ແລະ ຫວ່ານ ດ້ວຍຕົວຖັງທີ່ສາມາດຖອດປ່ຽນໄດ້. ການພົ່ນບໍ່ຕ້ອງຫວັ່ນ ແລະ ງານຫວ່ານກໍເປັນເລື່ອງງ່າຍ. ຮັບນ້ຳໜັກໄດ້ເຖິງ 30 ກິໂລກຣາມ, ສາມາດປັບອັດຕາສ່ວນທີ່ເໝາະສົມຕໍ່ການຫວ່ານໄດ້. ກ້ອງມຸມມອງນັກບິນຄຸນນະພາບສູງ ໃຫ້ພາບຄົມຊັດ, ໄຟໃຫ້ຄວາມສະຫວ່າງດ້ານໜ້າ, ເຣດາວັດລະດັບພື້ນດິນ, ໄລຍະກວດຈັບ 1 ເຖິງ 25 ແມັດ, ການຕຳໄລຍະເບຣກ 5 ເຖິງ 15 ແມັດ, ໄລຍະກວດຈັບສິ່ງກີດຂວາງ 1 ເຖິງ 50 ແມັດ. ໂຄງສ້າງການອອກແບບໂດຣນ ເປັນວັດສະດຸຄາບອນໄຟເບີຄຸນນະພາບສູງ, ຖອດທຳຄວາມສະອາດງ່າຍ. ແອັບພລິເຄຊັນເຮັດວຽກເປັນພາສາໄທ, ເຂົ້າໃຈງ່າຍ, ໃຊ້ງານສະດວກ, ເລືອກຄຳສັ່ງ, ເຂົ້າເຖິງທຸກຟັງຊັນໄດ້ສະບາຍ. ໂໝດແບ່ງກຸ່ມການບິນ, ປະຢັດພະລັງງານ, ປະຢັດເວລາໃນການເຮັດວຽກ. ສະມາດແບັດເຕີຣີ 28,000 ມິລລີແອມ. ເຄື່ອງສາກຮອງຮັບສາກໄດ້ເຖິງສີ່ກ້ອນ. ນີ້ຄືນະວັດຕະກຳໂດຣນທີ່ອຽງພາກພູມໃຈ. ເຈົ້າອຽງ 30 ລິດ ພ້ອມທະຍານສູ່ນ່ານຟ້າ ເພື່ອພິທັກຮັກສາ ແລະ ເພີ່ມຜົນຜະລິດໃຫ້ພີ່ນ້ອງກະເສດຕະກອນແລ້ວທົ່ວປະເທດ. ສູ່ການສ້າງຮາກຖານທີ່ໝັ້ນຄົງ ດ້ານງານການກະເສດທີ່ໝັ້ນຄົງຕໍ່ໄປ.